ສະບາຍດີເບິດທຸກຄົນ ສະບາຍດີຜູ້ທີ່ເຂົ້າມາໃໝ່. ດຽວມາລໍນຳກັນຈັກໜ້ອຍເນາະ. ຕອນນີ້ຫຼາຍໆຄົນກຳລັງເຂົ້າມາ ກຳລັງແຈ້ງມີດຕິງ. ມື້ນີ້ເນາະ ໃນໂຊນທີ່ເຮົາເຂົ້າມາກະຈະເປັນຈັງຫວະຂາລົງເນາະ. ຊຶ່ງໃນຂາລົງກະເບິ່ງແນວໃດເນາະ ກະເບິ່ງໂຄງສ້າງເລີຍເນາະ ຕາມໂຄງສ້າງຂອງຂາລົງ ຫຼືວ່າດາວເທຣນເນາະ. ກະມີການຜັກດັນລາຄາລົງມາປຶບ ມີການຫຍໍ້ເນາະ ຂຶ້ນໄປແລ້ວກະດັນລົງມາເນາະ ຫຍໍ້ ແລ້ວກະດັນລົງມາເນາະ ແລ້ວກະພັກໂຕເນາະ ແລ້ວກະລົງມາຕໍ່ເນາະ ໃນໂຊນນີ້. ອັນນີ້ແມ່ນຍັງບໍ່ທັນໄດ້ສິ້ນສຸດເທື່ອເນາະ ໃນສ່ວນຂອງຂາລົງເນາະ ຍັງຊິມີໂອກາດທີ່ລົງໄປຕໍ່ເນາະ. ຊຶ່ງໃນໂຄງສ້າງຂອງມັນ ເຮົາເຫັນແລ້ວວ່າມັນເປັນແບບນັ້ນເນາະ. ແຕ່ຖ້າເບິ່ງໃນສ່ວນຂອງແທ່ງທຽນເດ ເຮົາກໍຈະເຫັນວ່າມີສາມຈຸດເນາະ ໜຶ່ງ ຣີເທສ ສອງ ເບຣກເອົາ ສາມ ພັກໂຕ. ພັກໂຕກໍຈະເປັນໂຊນທີ່ພັກຍາວໆແດ່ຈັກໜ້ອຍ. ອັນນີ້ອາດຈະລວບເປັນຈຸດພັກໂຕເນາະ ຫຼືຖ້າຊັດເຈນກວ່ານີ້ກໍຈະເຫັນຫຼາຍກວ່ານີ້. ມື້ນີ້ເຮົາເຂົ້າມາໃນໂຊນຂອງ 50 ນາທີນີ້ ເຮົາຈະເຫັນເປັນ ທີ່ຈິງແທ່ງກໍດັນໄປບໍ່ຍາວດອກເນາະ ໂດຍສະເພາະມື້ນີ້ແມ່ນໄສ້ 2 3 1 ເນາະ ໄສ້ 2 ຈະເປັນແບບນີ້ເນາະ ໄສ້ 1 ຈະເປັນແບບນີ້ ໄສ້ 3 ໄສ້ 4 ຈະເປັນແບບນີ້ນະ. ອັນນີ້ເອີ້ນວ່າໄສ້ນະທຸກຄົນ ທີ່ຈິງກໍເອີ້ນວ່າແທ່ງຫັ້ນແຫຼະ ແຕ່ວ່າເຮົາເວົ້າໃນເຊີງຂອງຄຳເວົ້າກໍຄືເປັນໄສ້ 3 2 1. ດຽວເຮົາຊິເລີ່ມເປັນອໍເດີຖັດໄປເລີຍເດີ. ທີ່ຕ້ອງການເຂົ້ານຳກັນ ກົນຂ້າມສວນກັນໄດ້ ປັບເງິນ ບໍລິຫານທຶນໄປພ້ອມໆກັນເນາະ. ເນັ້ນໄປຫາໂອກາດຕອນໄດ້ເນາະ ຕອນເສຍນີ້ອາດຈະຖອຍເງິນລົງມາກໍໄດ້ ຫຼື ສອງສາມໄມ້ມາຕິງເກວເທື່ອໜຶ່ງກໍໄດ້ ບໍ່ຈຳເປັນຕ້ອງທຸກຄັ້ງກໍໄດ້. ເຮົາມີໂອກາດຫຼາຍເນາະ ກໍເທົ່າວ່າມີໂອກາດໄດ້ຫາກັບມັນ. ມີທຶນເທົ່າກັບມີໂອກາດ. ໂອເຄທຸກຄົນ ອໍເດີນີ້ເດີ ໄມ້ນີ້ຕາມອໍເດີຊື້ເດີ ບາຍຕໍ່. ເພາະວ່າທີ່ເຮົາເຂົ້າຕອນນີ້ແມ່ນໄສ້ 2 2 ເນາະ ສອງແທ່ງສະຫຼັບ ສອງແທ່ງສະຫຼັບ. ວ້າວ ດີດລາຄາລົງມາວ່າ. ໄມ້ແລກ ປັບເງິນ ເດີນສະເໝີກ່ອນ. ແກມອໍເດີນີ້ເດີ ອໍເດີນີ້ຕາມເອັກເຊວເດີ ຂາຍຕໍ່. ຖ້າເກີດເປັນຣີເທສເນາະ ຣີເທສຈະຕ້ອງດັນລາຄາລົງມາຕໍ່. ຫຼືສຳລັບຜູ້ໃດທີ່ສາຍມາຕິງເກວຢູ່ແລ້ວເນາະ ບໍ່ຢາກຈະຊັບຊ້ອນອີ່ຫຍັງ ກໍຈະເທຣດເປັນອໍເດີບາຍຢ່າງດຽວເລີຍກໍໄດ້ ອໍເດີເຊລຢ່າງດຽວເລີຍກໍໄດ້ເດີ. ມັນກະມີໂອກາດຄືກັນ ເພາະວ່າມັນປິດໄປບໍ່ຍາວເນາະ ໂຊນຕະຫຼາດທີ່ເຮົາເຂົ້າມາ. ວິນໜຶ່ງເສຍໜຶ່ງ ແກມໄມ້ຕໍ່ໄປ. ອໍເດີນີ້ ໂອເຄທຸກຄົນ ຂາຍຕໍ່ເດີ. ດັນຍາວກວ່ານີ້ ມັນພະຍາຍາມລົງມາຫາຈຸດທີ່ມັນເຄີຍລົງມາ ນັ້ນກໍຄືຈຸດໃດ? ຈຸດນີ້ນະທຸກຄົນເນາະ ຈຸດນີ້. ຕາມປົກກະຕິນີ້ ຖ້າມັນຈະລົງໄປໄດ້ເນາະ ມັນຈະຕ້ອງລົງຕ່ຳກວ່າເນາະ ຕ່ຳກໍຄືຕ່ຳກວ່າໂຊນທີ່ມັນເຄີຍລົງເນາະ ກໍຄືໂຊນນີ້ເນາະ. ໂຊນນີ້ນີ້ມັນຕ້ອງລົງຕ່ຳກວ່າເນາະ ເຫຼືອແຄ່ເວລາຕອນນີ້ ຫົກ ຫ້າ ສີ່ ສາມ ສອງ ໜຶ່ງ ປິດຈອບ ສວຍງາມ. ສາມໄມ້ເນາະ ເຂົ້າສາມໄມ້. ອໍເດີຕໍ່ມາ. ອໍເດີນີ້ຕາມໄມ້ຂາຍເດີ ຕາມໄດ້ສ່ວນໃດ. ເຫຼືອແຄ່ເວລາອີກ 15 ວິ. ຫວັງວ່າຈະບໍ່ມີຫຍັງປ່ຽນແປງ. ສີ່ ສາມ ສອງ ໜຶ່ງ ປິດຈອບ. ສະບາຍດີຜູ້ທີ່ເຂົ້າມາໃໝ່ເດີ. ໄປຕໍ່ ໄປຕໍ່ ຕາມໄດ້ສ່ວນໃດ ວິເຄາະໄປນຳກັນ ບໍລິຫານທຶນໄປພ້ອມເດີ. ອໍເດີນີ້ກຽມເລີຍ. ອໍເດີນີ້ຕາມໄມ້ເຊລເດີທຸກຄົນເດີ. ຂາຍ. ໂອເຄ ບໍ່ສາມາດທີ່ຈະຂຶ້ນໄປໄດ້ເນາະ. ປິດໄປຫາໄມ້ຊ້ອນເນາະ. ໄປຕໍ່. ອໍເດີນີ້ຕາມໄມ້ຊື້ເລີຍເດີ ຊື້ຕໍ່. ເມື່ອກີ້ນີ້ບໍ່ແນ່ໃຈວ່າທັນບໍ່ເນາະ ເພາະວ່າມັນຈໍ້ເວລາ. ເບຣກເອົາ ເບຣກເອົາຂຶ້ນໄປ ເບຣກເອົາຂຶ້ນໄປ ອີກນິດໜຶ່ງ ປິດໄດ້ ອໍເດີບາຍ ບໍ່ນິ່ງ ບໍ່ນິ່ງ ໂອເຄ ສວຍງາມ. ມາ ກຽມອໍເດີນີ້ເດີ. ເປັນຫຍັງຄືຊື້ໄມ້ໂຕເມື່ອກີ້? ຄື ດຽວຈັກໜ່ອຍເດີ ຈັກໜ່ອຍອະທິບາຍໃຫ້ຟັງ. ອໍເດີນີ້ເຊລເດີ. ຄືແບບນີ້ເນາະ ເປັນຫຍັງຄືຊື້ເນາະ? ຄືຖ້າເຮົາເບິ່ງຈາກໂຊນເນາະ ແທ່ງເມື່ອກີ້ນີ້ນະ ມັນເປັນແທ່ງຕັນໆເນາະ. ເມື່ອເປັນແທ່ງຕັນໆ ມັນບໍ່ໄດ້ຄາດຫວັງວ່າຈະມີການເທຂາຍເນາະ. ເມື່ອມັນບໍ່ມີການຄາດຫວັງ ເຮົາກໍຕ້ອງເຂົ້າອໍເດີບາຍ. ແລ້ວອໍເດີນີ້ເປັນຫຍັງເຮົາຄືຂາຍເນາະ? ເມື່ອມີການເບຣກເອົາເນາະ ເບຣກເອົາກໍຄືສອງແທ່ງ. ສັງເກດເບິ່ງແລ້ວ ເບຣກເອົາຈະເກີດສອງແທ່ງ ບໍ່ວ່າຈະຂາລົງຂາຂຶ້ນກໍຕາມແຕ່ ສອງຫາສາມເທົ່ານັ້ນເນາະ ບໍ່ເກີນນັ້ນ. ອັນນີ້ເອີ້ນວ່າເບຣກເອົາເນາະ. ເມື່ອເບຣກເອົາແລ້ວຕ້ອງລົງຕໍ່. ຖ້າເປັນຂາຂຶ້ນກໍຄືເບຣກເອົາແລ້ວເນາະ ເບຣກເອົາແທ່ງເຊລສອງແທ່ງ ແລ້ວກໍຕ້ອງຂຶ້ນ. ຄັນເຮົາເບິ່ງພຶດຕິກຳຍ້ອນຫຼັງກໍໄດ້ເນາະ ເຮົາເບິ່ງຈາກຈຸດນີ້ກໍໄດ້ທຸກຄົນ ສັງເກດເບິ່ງເນາະ ຂາລົງແມ່ນບໍ່? ອັນນີ້ນີ້ເປັນຂາລົງເນາະ ລົງຍາວເລີຍ ໂດຍລວມ. ເບຣກເອົາ ອັນນີ້ຈະເປັນຈຸດນີ້ເນາະ ເຮົາເຫັນສອງແທ່ງເນາະ ອັນນີ້ເອີ້ນວ່າຣີເທສເນາະ ຣີເທສລົງຕໍ່ ເບຣກເອົາ ເບຣກເອົາ. ແຖວນີ້ນີ້ກໍແມ່ນນະ ແຖວນີ້ກໍແມ່ນ ອັນນີ້ກໍແມ່ນນະທຸກຄົນ ແຕ່ເຮົາບໍ່ໄດ້ທັນຊື່ໆນະ ແຕ່ເຮົາມາໄດ້ຢູ່ຈຸດນີ້. ໄປຕໍ່ ຕອນນີ້ນີ້ເກັບ TP ງາມໆແລ້ວເນາະ. ເຮົາເຂົ້າໄປທັງໝົດແມ່ນ ສອງ ສີ່ ຫົກ ຫົກ ເຈັດເນາະ. ຕອນນີ້ນີ້ແມ່ນວິນ 5 ເສຍ 2 ປັບເງິນ. ອໍເດີນີ້ເດີ ໄມ້ນີ້ຕາມອໍເດີເຊລຕໍ່ເດີ. ທີ່ຈິງເນາະ ຖ້າຫາກວ່າວິເຄາະໃນໂຊນຂອງແທ່ງທຽນໄມ້ນີ້ ຄວນເຂົ້າເຊລບໍ່ເນາະ? ຖ້າຫາກວ່າວິເຄາະໃນເຊີງຂອງແທ່ງທຽນເນາະ ເຮົາບໍ່ຄວນເຂົ້າເຊລ. ອັນນີ້ແມ່ນກໍລະນີຍາວເດີທຸກຄົນເດີ ຢ່າງເຊັ່ນວ່າ 3 ນາທີ 5 ນາທີ ອັນນີ້ເຮົາບໍ່ຄວນເຂົ້າເຊລເນາະ. ແຕ່ເປັນຫຍັງຄືເຂົ້າເຊລເນາະ ໃນເມື່ອມັນເປັນແບບນີ້ເນາະ? ກໍຄືຈາກໂຊນທີ່ຜ່ານມາເນາະ ມັນຈະບໍ່ໄດ້ມີແຮງຊື້ທີ່ຫຼາຍກວ່າສາມແທ່ງເນາະ. ເຮົາເບິ່ງຈາກພຶດຕິກຳຍ້ອນຫຼັງກໍໄດ້ເນາະວ່າ ເອີຍ ໃນໂຊນຕະຫຼາດນີ້ນະ ມີບໍ່ແຮງຊື້ທີ່ຜັກດັນໄດ້ຫຼາຍກວ່ານີ້? ບໍ່ມີເລີຍເນາະ ມີແຕ່ສອງ ໜຶ່ງ ສອງ ໜຶ່ງເນາະ ມາເຈີໂຊນທີສາມ ສະແດງວ່າຕະຫຼາດນີ້ມີແນວໂນ້ມທີ່ຈະຜັກດັນ ຖ້າມີແຮງຊື້ແມ່ນຈະສາມແທ່ງຂຶ້ນແລ້ວເນາະ ຈະເລີ່ມສາມແທ່ງຂຶ້ນແລ້ວ ເອີ້ນວ່າຊື້ຫຼາຍກວ່ານີ້ເນາະ. ແຕ່ຄຳຖາມກໍຄື ມັນຊິຂຶ້ນເລີຍບໍ່? ຍັງເນາະ. ຖ້າມັນຊິຂຶ້ນໄປປ່ຽນເທຣນເນາະ ປ່ຽນເທຣນເນາະ ມັນຕ້ອງກາຍຈຸດນີ້ເນາະ ມັນຕ້ອງທະລຸຈຸດນີ້ ກໍຄືຕ້ອງຂຶ້ນມາຮອດບ່ອນນີ້ເນາະ ມັນຈຶ່ງຈະປ່ຽນ. ຖ້າມັນຂຶ້ນທະລຸກໍຖືວ່າປ່ຽນເນາະ ເລີ່ມຈາກລົງມາເປັນຂຶ້ນເນາະ ຈາກລົງມາເປັນຂຶ້ນເລີຍ. ແຕ່ຖ້າມັນບໍ່ທະລຸ ມັນເປັນພຽງແຕ່ຈຸດພັກໂຕຄືເກົ່າເນາະ ພັກໂຕ ພັກໂຕແລ້ວກໍລົງຕໍ່ເນາະ ຈັກໜ້ອຍຊິລົງອີກ ລົງຕ່ຳກວ່າຈຸດທີ່ມັນເຄີຍລົງ ກໍຄືຈຸດນີ້ເນາະ ຈະລົງຕໍ່ເນາະ. ໄປຕໍ່. ເພາະສະນັ້ນ ອໍເດີບາຍຍັງບໍ່ ອາດຈະໄດ້ບາງໄມ້ນະ ແຕ່ວ່າບໍ່ໝາຍເຖິງວ່າຈະ ຖ້າເປັນໂຊນຍາວນີ້ຍັງລົງ. ອໍເດີນີ້ ອໍເດີນີ້ຫາກວ່າບໍ່ມີຫຍັງປ່ຽນແປງ ຍັງຜັກດັນແບບນີ້ເນາະ ກຽມເຊວເດີທຸກຄົນເດີ. ໂອເຄ ຂາຍ. ເຫຼືອແຄ່ເວລາບາດນີ້ນະ. ບໍ່ໝາຍເຖິງວ່າເຮົາວິເຄາະໄປຖືກທິດທາງແລ້ວ ມັນຕ້ອງວິນທຸກໄມ້ເນາະ. ບາງຄັ້ງມັນມີກຳລັງຊື້ທີ່ແຮງເນາະ ຫຼືວ່າມີກຳລັງຂາຍແຮງ ອາດຈະ 2 ວິ 5 ວິ ມັນມີການປະຕິເສດ. ແບບນັ້ນນີ້ບໍ່ແມ່ນວ່າເຮົາວິເຄາະບໍ່ໄດ້ເນາະທຸກຄົນ ແຕ່ດ້ວຍໄລຍະເວລາເນາະ ມັນສັ້ນເນາະ ມັນເຮັດໃຫ້ກຳລັງຊື້ເຂົ້າມາແຮງ ມັນກໍເລີຍວ່າດີດຂຶ້ນ ຫຼືວ່າທຸບລົງ. ແຕ່ວ່າໂດຍລວມແທ້ ເຮົາຊະນະ ຊະນະໃນເຊີງຂອງວິເຄາະ ມັນໄປທິດທາງກໍຖືວ່າຈົບ. ອໍເດີນີ້ ບາຍຕໍ່ເດີ. ຕອນນີ້ນີ້ເລີ່ມເຂົ້າມາຢູ່ໃນພາວະໄຊ 22 ເນາະ ພາວະໄຊ 22 ກໍຄືສອງແທ່ງນະທຸກຄົນເນາະ ສອງແທ່ງ. ຊຶ່ງໂຕນີ້ເຮົາເຂົ້າກໍຄືກັນເນາະ ເຮົາກໍເຂົ້າໄຊ 22 ເລີຍເນາະ ກໍຄືເຂົ້າໄມ້ບາຍ. ຈະດັນໃຫ້ເຮົາແຮງໄດ້ບໍ່ໄມ້ນີ້? ບໍ່ແຮງກໍຕາມເນາະ ແຕ່ວ່າປິດຈອບໃຫ້ເຮົາມິນໆກໍໄດ້ແລ້ວ. ສວຍງາມ. ຕອນນີ້ນີ້ສະຫຼຸບເບິ່ງວ່າມີ TP ໄປເທົ່າໃດລະທຸກຄົນ? ທາງນີ້ 50 60 70 80 89 ເນາະ. ອໍເດີນີ້ທຸກຄົນ ອໍເດີນີ້ເດີ ຂາຍຕໍ່ເດີ. ຖືວ່າເປັນຈັງຫວະທີ່ດີເນາະ ເຂົ້າມາໄມ້ນີ້ນີ້ ຖ້າພໍໄດ້ທີ່ທຽບຈາກ Binance Binance ກໍລົງຄືກັນເດີທຸກຄົນເດີ ຕອນນີ້ ຈະເຫຼືອແຄ່ເວລາເທົ່ານັ້ນ. ໄຊ 22 ຄືເກົ່າເນາະທຸກຄົນ ເຂົ້າໄມ້ນີ້ ສີ່ ສາມ ສອງ ໜຶ່ງ ປິດຈອບ ສວຍງາມ. ຕາມໄດ້ສ່ວນໄດ້ເນາະ ຕອນນີ້ເຮົາວິນໄປສອງ ສີ່ ຫົກໄມ້ຊ້ອນ. ເອົາໄມ້ທີເຈັດ ຖ້າໄດ້ໄມ້ທີເຈັດ ຖ້າວິນເຮົາໄປເລື້ອຍໆ ແຕ່ຖ້າເສຍໄມ້ໜຶ່ງເຮົາຢຸດເນາະ. ອໍເດີນີ້ກຽມເລີຍ ຫາກບໍ່ມີຫຍັງປ່ຽນແປງຕາມອໍເດີຊື້ເດີ. ໂອເຄ ຊື້ເລີຍ. ແທ່ງນີ້ນີ້ເປັນຈັງຫວະທີ່ມີການປະຕິເສດລາຄາແຮງ. ໄມ້ທີເຈັດເຮົາປິດບໍ່ໄດ້. ໂອເຄ ສະຫຼຸບຕອນນີ້ບວກໄປທັງໝົດເທົ່າໃດ? ຕອນນີ້ແມ່ນບວກຢູ່ທີ່ 88 ດອນນະທຸກຄົນ. ມີບໍ່? ມີພໍໄດ້ບວກນຳ? ອໍ ມີບວກ 30 ເນາະ User Max ບວກ 30. ໃນນີ້ເດ້ ເຂົ້າມາສຶກສາກັນ ແລກປ່ຽນນຳກັນໄດ້ທຸກຄົນ ສາມາດພິມລາຍງານນຳກັນໄດ້ ເຂົ້າມາສຶກສາເທຣດເດໂມຫຍັງກໍແລກປ່ຽນນຳກັນໄດ້ ເພື່ອຈະໄດ້ຮູ້ວ່າຜູ້ທີ່ເຂົ້າມາກໍຄືວ່າ ໂອເຄ ໄດ້ເຂົ້າມາສັງເກດການ ຫຼືວ່າມາແລກປ່ຽນນຳກັນ. ມີແຕ່ສອງຢູເຊີນີ້ບໍທີ່ລາຍງານຢູ່ໃນນີ້? ມີບວກເພີ່ມຢູ່ນະ ມີບວກເດໂມກໍໄດ້ເດີທຸກຄົນເດີ ຜູ້ໃດທີ່ເຂົ້າມາ ບໍ່ຟ້າວເທຣດກໍໄດ້ເນາະ ສາມາດມາແລກປ່ຽນນຳກັນໄດ້ ເຂົ້າມາສຶກສາ. ໂອເຄ ດີ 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 ວ່າງໆກໍມາສຶກສານຳກັນໄດ້. ສຳລັບຜູ້ໃດທີ່ເຂົ້າມາແລ້ວເນາະ ບໍ່ໄດ້ລາຍງານ ກໍໄປລາຍງານຢູ່ໃນກຸ່ມເນາະ. ສຳລັບຮອບນີ້ກໍຖືວ່າເກັບກຳລັງໄປແບບງາມໆເນາະ ຄືຄັນຈື່ບໍ່ຜິດນີ້ ເຮົາໜ້າຈະເສຍແຕ່ສາມໄມ້ເນາະ ໂດຍລວມແມ່ນເຮົາເສຍສາມໄມ້ ກາຍນັ້ນແມ່ນວິນນີ້ບໍ່ຫຼຸດກວ່າປະມານ 10 ປາຍໄມ້ເນາະ ປະມານນັ້ນ. ເພາະວ່າມື້ນີ້ເຮົາກໍບໍ່ໄດ້ເທຣດຫຼາຍ ແຕ່ກໍເກັບ TP ໄດ້. ສຳລັບມື້ນີ້ຂອບໃຈເບິດຄົນທີ່ເຂົ້າມາຮ່ວມ ແລ້ວເຈີກັນໃໝ່ຮອບໜ້າ.